ສະບາຍດີທ່ານຜູ້ຊົມທີ່ເຄົາລົບ, ທ່ານຜູ້ຟັງທີ່ຄິດຮອດຄິດເຖິງທຸກໆທ່ານ. ພົບພໍ້ກັນອີກເຊັ່ນເຄີຍກັບລາຍການສະເໜີຂ່າວຕາມເຫດການ ຈາກວິທະຍຸກະຈາຍສຽງແຫ່ງຊາດລາວ. ລາຍການຂອງພວກເຮົານີ້ກໍມີນຳສະເໜີໃຫ້ມິດລາຍການໄດ້ຮັບຟັງຮັບຊົມເປັນປະຈຳໆເນາະ, ທຸກໆວັນຈັນຫາມື້ວັນສຸກ, ທຸກໆມື້ວັນຈັນຫາມື້ວັນອາທິດເນາະ, ເຈັດມື້ເຕັມໆເນາະ, ເລີ່ມຕົ້ນແຕ່ເວລາ 6 ໂມງເຄິ່ງ ຫາເວລາ 7 ໂມງ ຖືວ່າ 30 ນາທີ ຢູ່ນຳພວກເຮົາ. ມື້ນີ້ ເດດອະລຸນ ແກ້ວວິໄລ ຮັບໜ້າທີ່ດຳເນີນລາຍການ ສູ່ມິດລາຍການໄດ້ຮັບຊົມຮັບຟັງອີກເຊັ່ນເກົ່າເຊັ່ນເຄີຍເນາະ. ກໍມີຂ່າວມີຄາວມາເວົ້າມາວ່າ ມາຕ້ອນມາຝາກ ມາໂອ້ມາລົມໃຫ້ມິດລາຍການໄດ້ຮັບຊົມຮັບຟັງອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍມີຫຼາຍຂ່າວຄາວເນາະ ທີ່ເກີດຂຶ້ນຢູ່ທາງນະຄອນຫຼວງວຽງຈັນແດ່ ແລ້ວກໍຢູ່ທາງທ້ອງຖິ່ນ ສະຫຼັບສັບປ່ຽນກັນໄປເນາະ, ສະຫຼັບສັບປ່ຽນກັນໄປ. ມີທັງຂໍ້ມູນຂ່າວສານຫຼາຍຫຼາກຫຼາຍສີ ວ່າສະຫຼັບສັບປ່ຽນ, ກໍມີທັງຮູບພາບປະກອບໄປພ້ອມເນາະ, ຮູບພາບປະກອບໄປພ້ອມ ເພື່ອວ່າຫັນເປັນດິຈິຕອນວ່າຊັ້ນຊະ. ໃນໄລຍະນີ້ກໍໄດ້ ກໍມີວິທະຍຸມີພາບເນາະ, ສາມາດຮັບຊົມໄດ້ຜ່ານທາງໄລຟ໌ສົດນີ້ແຫຼະ ຂອງເພຈເຟສບຸກ Lao National Radio ວ່າຊັ້ນຊະ, Lao National Radio. ພົບພໍ້ກັນເນາະ 6 ໂມງເຄິ່ງ ຫາເວລາ 7 ໂມງ 30 ນາທີ ກໍຈະເຫັນຜູ້ດຳເນີນລາຍການກຳລັງດຳເນີນລາຍການຢູ່. ນອກຈາກນັ້ນກໍຍັງມີການກະຈາຍສຽງເນາະ ໃນສອງລະບົບ ຄືລະບົບ AM ຄື້ນກາງຄວາມຖີ່ 567 ກິໂລເຮີດ ຫຼືວ່າ 529 ແມັດ ແລະ ຄື້ນສັ້ນຄວາມຖີ່ 6130 ກິໂລເຮີດ ຫຼືວ່າ 49 ແມັດ. ພ້ອມດຽວກັນນັ້ນ ລະບົບ FM 103.7 ເມກາເຮີດ ໄດ້ຖ່າຍທອດຕໍ່ຈາກລະບົບ AM ຕື່ມອີກ ເພື່ອວ່າໃຫ້ມິດລາຍການໄດ້ຮັບຟັງຢ່າງທົ່ວເຖິງ ແລະ ກໍທ່ານຈະສາມາດຕິດຕາມຮັບຟັງວິທະຍຸອອນລາຍໄດ້ອີກຕື່ມເນາະ www.lnr.org.la ຫຼືວ່າ .la ບ່ອນໃດມີສັນຍານອິນເຕີເນັດຈະສາມາດຮັບຟັງໄດ້ທົ່ວໂລກ. ພົບພໍ້ກັບມິດລາຍການໃນມື້ນີ້ ກໍເປັນມື້ຕອນເຊົ້າ, ຕອນເຊົ້າຂອງມື້ວັນສຸກ ເປັນມື້ສຸດທ້າຍໃນການປະຕິບັດໜ້າທີ່ ໂດຍສະເພາະພະນັກງານລັດຖະກອນເນາະ, ທະຫານ, ຕຳຫຼວດນີ້ ຊາວຄ້າຂາຍຕ່າງໆນີ້ກໍບໍ່ໄດ້ພັກເດ້ເນາະ, ມື້ໃດກໍບໍ່ໄດ້ພັກໄດ້ຜ່ອນນະ, ຍັງສືບຕໍ່ຢູ່. ແຕ່ວ່າບໍ່ວ່າທັງເປັນເອກະຊົນ ບໍ່ວ່າທັງເປັນພາກລັດເນາະ, ມື້ນີ້ກໍເປັນມື້ສຸດທ້າຍໃນການປະຕິບັດໜ້າທີ່ວຽກງານ. ສະນັ້ນ ວັນສຸກແລ້ວເນາະ ຕື່ນອີກບໍ່ພໍເທົ່າໃດມື້ ອີກບໍ່ພໍເທົ່າໃດອາທິດທາງໜ້າທີ່ຈະມາເຖິງນີ້ ກໍຈະເບິດເດືອນພຶດສະພາ. ເຮັດຫຍັງກໍບໍ່ທັນຫັ້ນແຫຼະທ່ານຜູ້ຟັງ, ເຮັດຫຍັງກໍບໍ່ທັນ, ວັນເວລານາທີໝູນວຽນປ່ຽນໄປໄວແທ້ໆເນາະ. ອີກບໍ່ພໍເທົ່າໃດຊົ່ວໂມງຂ້າງໜ້ານີ້ ກໍອາດຈະເປັນຊົ່ວໂມງຮຽບດ່ວນແດ່ໄດ໋ເນາະ, 7 ໂມງ 7 ໂມງເຄິ່ງໄປໝູ່ນີ້. ຫຼາຍຜູ້ຫຼາຍຄົນກໍກຳລັງຈະໄປລ້າໄປການ, ໄປລ້າໄປການ, ເສັ້ນທາງບາງເສັ້ນບາງສາຍຢູ່ນະຄອນຫຼວງວຽງຈັນກໍອາດຈະແອອັດແດ່ເດີ. ສະນັ້ນຄ່ອຍໄປຄ່ອຍມາເນາະ, ໃຫ້ກຽດເຊິ່ງກັນແລະກັນໃນການຂັບຂີ່ຍົດຍານພາຫະນະ. ເລີ່ມຕົ້ນທຳອິດຂອງລາຍການ, ເລີ່ມຕົ້ນທຳອິດຂອງລາຍການນີ້ພຸ້ນແຫຼະ ຈະຢູ່ທີ່ນະຄອນຫຼວງວຽງຈັນເນາະ. ທາງຫົວໜ້າຄະນະໂຄສະນາອົບຮົມສູນກາງພັກ ຫຼືວ່າ ຄອສພ ນີ້ ຕ້ອນຮັບລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວຂອງຫວຽດນາມ. ຂ່າວນີ້ກໍໄດ້ເກີດຂຶ້ນໃນວັນທີ 13 ພຶດສະພາ, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ກໍໄດ້ຕ້ອນຮັບສະຫາຍນາງ ເລີມທິ ເຟືອງແທງ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ກິລາ ແລະ ການທ່ອງທ່ຽວຂອງຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ສະຫາຍເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ໃນລະຫວ່າງວັນທີ 12 ຫາ 13 ພຶດສະພາ. ໃນໂອກາດນີ້ ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ກໍຕີລາຄາສູງຕໍ່ສະຫາຍນາງ ເລີມທິ ເຟືອງແທງ ທີ່ໄດ້ນຳພາຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ, ໂດຍສະເພາະການຮັດແໜ້ນສາຍພົວພັນຮ່ວມມືໃນຂົງເຂດວຽກງານຖະແຫຼງຂ່າວສື່ມວນຊົນ ໃຫ້ໄດ້ຮັບການພັດທະນາ ແລະ ກໍສືບຕໍ່ໃຫ້ໄດ້ຮັບການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ. ພ້ອມດຽວກັນນີ້ ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການເຄື່ອນໄຫວເຮັດວຽກຢູ່ລາວຂອງສະຫາຍນາງ ເລີມທິ ເຟືອງແທງ ພ້ອມດ້ວຍຄະນະ, ໂດຍສະເພາະການພົບປະສອງຝ່າຍລະຫວ່າງຄະນະໂຄສະນາອົບຮົມສູນກາງພັກ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຫວຽດນາມ ແລະ ເຂົ້າຮ່ວມເປີດສັບປະດາວັດທະນະທຳ ແລະ ທ່ອງທ່ຽວຫວຽດນາມຢູ່ລາວ ຮ່ວມກັບກະຊວງວັດທະນະທຳ ແລະ ການທ່ອງທ່ຽວຂອງລາວ, ເຊິ່ງເປັນຂີດໝາຍສຳຄັນໃນການຮັດແໜ້ນສາຍພົວພັນຮ່ວມມືສອງຝ່າຍລາວ-ຫວຽດນາມໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ສະຫາຍນາງ ເລີມທິ ເຟືອງແທງ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍ ຄຳພັນ ເຜີຍຍະວົງ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານແຜນການເຄື່ອນໄຫວວຽກງານ ໂດຍສະເພາະການຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້. ສະຫາຍ ຄຳພັນ ເຜີຍຍະວົງ ໄດ້ຮັບຊາບ ແລະ ກະສະແດງຄວາມຍິນດີຊົມເຊີຍຕໍ່ສະຫາຍ ຄຳພັນ ເຜີຍຍະວົງ ທີ່ໄດ້ຮັບຄວາມໄວ້ວາງໃຈຈາກພັກລັດຖະບານລາວ ໃຫ້ເລືອກຕັ້ງດຳລົງຕຳແໜ່ງເປັນກຳມະການກົມການເມືອງສູນກາງພັກ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ດ້ວຍຄວາມສາມາດການນຳພາຊີ້ນຳຂອງສະຫາຍ ຈະເຮັດໃຫ້ວຽກງານໂຄສະນາອົບຮົມຂອງລາວ ໂດຍສະເພາະຂົງເຂດຂໍ້ມູນຂ່າວສານສື່ມວນຊົນ ບັນລຸຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ປະກອບສ່ວນຍົກສູງບົດບາດຂອງລາວໃນເວທີສາກົນ. ມາຕໍ່ທີ່ຂ່າວທີສອງເນາະ, ກະຊວງກະສິກຳ ແລະ ສິ່ງແວດລ້ອມ ດຳເນີນກອງປະຊຸມຄົບຄະນະບໍລິຫານງານພັກຄັ້ງທີ 3 ສະໄໝທີ 7. ກອງປະຊຸມຄົບຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 3 ສະໄໝທີ 7 ນີ້ ຈັດຂຶ້ນໃນວັນທີ 13 ພຶດສະພາ 2026 ໂດຍການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະປະຈຳພັກ ແລະ ກຳມະການຄະນະພັກກະຊວງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການເຜີຍແຜ່ເອກະສານສຳຄັນ ແລະ ຄົ້ນຄວ້າປະກອບຄວາມເຫັນຕໍ່ບັນດາເນື້ອໃນເອກະສານທີ່ສຳຄັນຂອງກະຊວງ ຄື ຮັບຟັງການເຜີຍແຜ່ຄຳສັ່ງຂອງຄະນະເລຂາທິການສູນກາງພັກ ສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງຄະນະພັກກະຊວງປະຈຳ 3 ເດືອນ ແລະ ກຳນົດທິດທາງແຜນການ 9 ເດືອນ ປີ 2026, ຄົ້ນຄວ້າປະກອບຄວາມເຫັນໃສ່ຮ່າງແຜນດຳເນີນງານການເມືອງຂອງອົງຄະນະພັກກະຊວງສະໄໝທີ 7 2026 ຫາ 2030, ຄົ້ນຄວ້າປະກອບຄວາມເຫັນໃສ່ຮ່າງແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກກະຊວງສະໄໝທີ 7 ແລະ ຜ່ານຮ່າງກົນໄກການຄຸ້ມຄອງການລົງທຶນຂອງຂະແໜງກະສິກຳ ແລະ ສິ່ງແວດລ້ອມ. ໃນໂອກາດດັ່ງກ່າວນີ້, ສະຫາຍ ລິນຄຳ ດວງສະຫວັນ ໄດ້ມີຄຳເຫັນວ່າ ພາຍຫຼັງກອງປະຊຸມສຳເລັດ, ມອບໃຫ້ກອງເລຂາກອງປະຊຸມຮີບຮ້ອນສັງລວມປັບປຸງເນື້ອໃນບົດບັນທຶກການປະກອບຄວາມເຫັນຂອງບັນດາສະຫາຍໃນຄະນະບໍລິຫານງານພັກກະຊວງ ເພື່ອໃຫ້ໄດ້ເຊັນອະນຸມັດຮັບຮອງ ແລະ ນຳພາການຈັດຕັ້ງປະຕິບັດຕົວຈິງ, ພ້ອມທັງສົ່ງໃຫ້ຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ ເພື່ອເປັນບ່ອນອີງໃນການຕິດຕາມ ກວດກາຄະນະພັກຄະນະນຳຂອງຫ້ອງການ, ກົມ, ສະຖາບັນ ແລະ ທຽບເທົ່າ ໃຫ້ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານຢ່າງເປັນປົກກະຕິຕໍ່ເນື່ອງ. ພ້ອມດຽວກັນນັ້ນກໍໃຫ້ສືບຕໍ່ຈັດຕັ້ງການໂຄສະນາປາຖະກະຖາວັນສຳຄັນຕ່າງໆຂອງຊາດຢ່າງເປັນປົກກະຕິ, ສືບຕໍ່ຈັດຕັ້ງ ຜັນຂະຫຍາຍມະຕິຄຳສັ່ງ, ນິຕິກຳຕ່າງໆຂອງຂັ້ນເທິງ ແລະ ຫັນເປັນແຜນດຳເນີນງານການເມືອງ, ແຜນຍຸດທະສາດການພັດທະນາຂະແໜງການຂອງຕົນເຂົ້າສູ່ວຽກງານຕົວຈິງ, ສືບຕໍ່ປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ, ປັບປຸງພາລະບົດບາດຂອງກົມ, ພະແນກທີ່ເຫັນວ່າຍັງບໍ່ທັນສອດຄ່ອງ, ປັບປຸງການຈັດຕັ້ງຂອງພັກໃຫ້ສອດຄ່ອງກັບການຈັດຕັ້ງລັດ, ປັບປຸງແບບແຜນວິທີນຳພາວິທີເຮັດວຽກຂອງຄະນະພັກ ເພື່ອຍົກສູງບົດບາດການນຳພາຂອງພັກ, ລວມເຖິງວຽກງານອື່ນໆ. ມາຕໍ່ທີ່ຂ່າວທີສາມ, ທ່ານຜູ້ຊົມ, ທ່ານຜູ້ຟັງ, ພິທີສະແດງສິລະປະຫວຽດນາມ ເພື່ອເປີດສັບປະດາວັດທະນະທຳ ແລະ ທ່ອງທ່ຽວຫວຽດນາມຢູ່ລາວ ຈັດຂຶ້ນໃນວັນທີ 12 ພຶດສະພານີ້ເນາະ, ຈັດຂຶ້ນໃນວັນທີ 12 ພຶດສະພານີ້ ຢູ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວຂອງລາວ, ທ່ານນາງ ເລີມ ທິ ເຟືອງແທງ ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຂອງຫວຽດນາມ, ມີຮອງລັດຖະມົນຕີ, ທູຕານຸທູດປະຈຳລາວ ພ້ອມດ້ວຍມວນຊົນ ແລະ ແຂກຖືກເຊີນນີ້ເຂົ້າຮ່ວມ. ກິດຈະກຳສະແດງໃນຄັ້ງນີ້ກໍມີຫຼາຍລາຍການສະແດງທີ່ເປັນເອກະລັກຂອງຫວຽດນາມ, ໂດຍສະເພາະນີ້ການສະແດງລະຄອນຕຸກກະຕານ້ຳທີ່ມີຊື່ສຽງຂອງຫວຽດນາມ, ບົ່ງບອກເຖິງວັດທະນະທຳ, ຮູບແບບວິຖີການດຳລົງຊີວິດຂອງຊາວນາຢູ່ຊົນນະບົດ ຕິດພັນກັບທຳມະຊາດທີ່ອຸດົມສົມບູນ, ຈົນກາຍເປັນສິລະປະການສະແດງທີ່ເປັນເອກະລັກສະເພາະຂອງຫວຽດນາມ. ໃນໂອກາດນີ້, ທ່ານນາງ ສວນສະຫວັນ ວິຍະເກດ ໄດ້ມີຄຳເຫັນວ່າ ການເປີດສັບປະດາວັດທະນະທຳ ແລະ ທ່ອງທ່ຽວຫວຽດນາມຢູ່ລາວໃນຄັ້ງນີ້ ຖືເປັນການເປີດສັງກາດໃໝ່ແຫ່ງການຮ່ວມມືດ້ານວັດທະນະທຳ, ການທ່ອງທ່ຽວ ສົກປີ 2026 ຫາ 2030 ສະແດງໃຫ້ເຫັນເຖິງຄວາມໃກ້ຊິດຕິດແທດ ແລະ ກະສະໜິດສະໜົມແບບພິເສດ, ດັ່ງທີ່ອະດີດສະຫາຍເລຂາທິການໃຫຍ່ ປະທານໄກສອນ ພົມວິຫານ ໄດ້ກ່າວໄວ້ວ່າ ໃນປະຫວັດສາດຂອງການພົວພັນສາກົນ, ສາຍພົວພັນມິດຕະພາບທີ່ເປັນມູນເຊື້ອ ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໄດ້ເປັນແວ່ນແຍງແບບຢ່າງອັນພົ້ນເດັ່ນທີ່ບໍ່ເຄີຍມີມາກ່ອນ, ໂດຍໄດ້ນຳເອົາຜົນປະໂຫຍດມາສູ່ປະຊາຊົນສອງປະເທດ, ທັງໃນຂະບວນການຕໍ່ສູ້ເພື່ອເອກະລາດ, ເສລີພາບ ແລະ ຄວາມຮຸ່ງເຮືອງສີວິໄລ ໃນໄລຍະສ້າງສາ ແລະ ພັດທະນາປະເທດຊາດ. ການສະແດງສິລະປະໃນຄັ້ງນີ້ສະແດງໃຫ້ເຫັນເຖິງການຮ່ວມມືອັນແໜ້ນແຟ້ນຂອງສອງພັກສອງລັດ ທີ່ມີມາແຕ່ຍາວນານ, ກໍຄືສອງກະຊວງວັດທະນະທຳ ແລະ ການທ່ອງທ່ຽວ ທີ່ມີການຊຸກຍູ້ສົ່ງເສີມ ຈັດຕັ້ງປະຕິບັດແຜນການຮ່ວມມືສອງຝ່າຍ ດ້ວຍຄວາມເອົາໃຈໃສ່ ໄປມາຫາສູ່ກັນຢ່າງເປັນປົກກະຕິຕໍ່ເນື່ອງ ດ້ວຍການຜັດປ່ຽນກັນແລກປ່ຽນກິດຈະກຳດ້ານວັດທະນະທຳໃນແຕ່ລະປີ. ທ່ານນາງ ເລີມທິ ເຟືອງແທງ ໄດ້ມີຄຳເຫັນວ່າ ສັບປະດາວັດທະນະທຳຫວຽດນາມໄດ້ຈັດຂຶ້ນຢູ່ລາວຄັ້ງນີ້ ມີຄວາມໝາຍຄວາມສຳຄັນ ເປັນກິດຈະກຳເລີ່ມຕົ້ນໃນການຈັດຕັ້ງຜັນຂະຫຍາຍແຜນການຮ່ວມມືດ້ານວັດທະນະທຳ ແລະ ການທ່ອງທ່ຽວສົກປີ 2026 ຫາ 2030 ເຊິ່ງການສະແດງຕຸກກະຕາ ໂດຍສະເພາະແມ່ນການສະແດງຕຸກກະຕານ້ຳ ເປັນສິລະປະອັນເປັນເອກະລັກທີ່ມີຄວາມໂດດເດັ່ນຂອງວັດທະນະທຳຫວຽດນາມ ທີ່ໄດ້ຮັບການສືບສານ ແລະ ຫຼໍ່ແຫຼມ ແລະ ຫຼໍ່ຫຼອມເນາະ ໄດ້ຫຼໍ່ຫຼອມຜ່ານມາຫຼາຍພັນປີແຫ່ງປະຫວັດສາດ, ພ້ອມທັງສະທ້ອນໃຫ້ເຫັນຢ່າງຊັດເຈນເຖິງພາບພົດຂອງປະເທດ ແລະ ຊາວຫວຽດນາມ ທີ່ມີຄວາມເປັນມິດ, ມີຄວາມກະຕືລືລົ້ນ ແລະ ເຕັມໄປດ້ວຍຄວາມປາດຖະໜາໃນການພັດທະນາ. ຜ່ານພາສາຂອງສິລະປະ, ລາຍການສະແດງໄດ້ປະກອບສ່ວນໃນການເຜີຍແຜ່ຄວາມພາກພູມໃຈແຫ່ງຊາດ, ພ້ອມທັງເຊີດຊູຄຸນຄ່າວັດທະນະທຳ, ປະເພນີອັນດີງາມຂອງຫວຽດນາມ. ໃນໂອກາດນີ້, ທ່ານນາງ ເລີມທິ ເຟືອງແທງ ຍັງໄດ້ສະແດງຄວາມເຊື່ອໝັ້ນວ່າ ສັບປະດາວັດທະນະທຳຫວຽດນາມທີ່ລາວປີ 2026 ແມ່ນເຫດການທີ່ມີຄວາມໝາຍເປັນພິເສດຢ່າງຍິ່ງ, ເປັນຫຼັກໝາຍໃໝ່ໃຫ້ການເສີມຂະຫຍາຍເນາະ, ການເສີມສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ, ເພີ່ມພູນຄວາມຜູກພັນ, ຄວາມເຊື່ອໝັ້ນອັນພິເສດ, ຄວາມຈິງໃຈ ແລະ ຄວາມເປັນສະຫາຍອ້າຍນ້ອງຫວຽດນາມ-ລາວ, ລາວ-ຫວຽດນາມ. ອັນນີ້ກໍເປັນຂໍ້ມູນຂ່າວສານເນາະ ກ່ຽວກັບງານສະແດງສິລະປະຫວຽດນາມ, ເຊິ່ງເພື່ອເປີດສັບປະດາວັດທະນະທຳຫວຽດນາມ-ລາວ ຫຼືວ່າລາວ-ຫວຽດນາມ ຢູ່ນະຄອນຫຼວງວຽງຈັນ. ມາຕໍ່ທີ່ຂ່າວ ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ສົ່ງຕົວແກ້ງຄໍເຊັນເຕີໃຫ້ທາງການຈີນນຳໄປດຳເນີນຄະດີ. ໃນວັນທີ 13 ພຶດສະພານີ້ ຢູ່ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ, ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ, ກະຊວງປ້ອງກັນຄວາມສະຫງົບ ຮ່ວມກັບສູນຮ່ວມມືວຽກງານຕຳຫຼວດລາວ-ຈີນ ໄດ້ມອບຮັບຕົວຜູ້ຖືກຫາທີ່ເປັນຄົນສັນຊາດຈີນ ຈຳນວນ 485 ຄົນ, ຍິງ 30 ຄົນ ກັບຄືນໄປດຳເນີນຄະດີຕາມລະບຽບກົດໝາຍຢູ່ປະເທດຈີນ ໃນຂໍ້ຫາກໍ່ອາຊະຍາກຳທາງລະບົບໂທລະຄົມ ຫຼື ຄໍເຊັນເຕີ, ໃຫ້ບໍລິການການພະນັນອອນລາຍ, ເຂົ້າອອກເມືອງຜິດກົດໝາຍ, ເຮັດວຽກບໍ່ຖືກເປົ້າໝາຍຕາມທີ່ທາງການກຳນົດ, ດຳເນີນທຸລະກິດ, ປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ ແລະ ມີເຈດຕະນາລີ້ຊ່ອນຢູ່ລາວ. ກຸ່ມແກ້ງດັ່ງກ່າວນີ້ຖືກກັກຕົວໃນວັນທີ 6 ພຶດສະພາ ຈາກເຫດການທີ່ເຈົ້າໜ້າທີ່ຕຳຫຼວດປ້ອງກັນຄວາມສະຫງົບ ໄດ້ສົມທົບກັບກອງບັນຊາການປ້ອງກັນຄວາມສະຫງົບຢູ່ແຂວງສະຫວັນນະເຂດເນາະ, ມ້າງກຸ່ມແກ້ງຄໍເຊັນເຕີນີ້ຢູ່ເຈັດຈຸດ ກໍຄືມີຣີສອດ, ໂຮງແຮມ ແລະ ກະເຮືອນພັກຢູ່ແຂວງສະຫວັນນະເຂດ, ຈຶ່ງພົບເຫັນຄົນຕ່າງປະເທດ 605 ຄົນ, ຍິງ 81 ຄົນ, ມີແປດສັນຊາດ ຄືສັນຊາດຈີນ, ໄທ, ກຳປູເຈຍ, ມຽນມາ, ຫວຽດນາມ, ໄຕ້ຫວັນຂອງຈີນ, ມາເລເຊຍ ແລະ ສັນຊາດເກົາຫຼີ, ພ້ອມດ້ວຍເຄື່ອງຂອງກາງເພື່ອກໍ່ອາຊະຍາກຳກະທຳຜິດຈຳນວນຫຼາຍລາຍການ. ການມອບຮັບແກ້ງຄໍເຊັນເຕີໃນຄັ້ງນີ້ແມ່ນປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກ ແລະ ກະການຄຸ້ມຄອງຄົນຕ່າງປະເທດຢູ່ລາວ ສະບັບເລກທີ 059/ສພຊ ລົງວັນທີ 26 ທັນວາ 2014, ຂໍ້ຕົກລົງວ່າດ້ວຍການຮ່ວມມືການສ້າງຕັ້ງສູນຮ່ວມມືວຽກງານຕຳຫຼວດລາວ-ຈີນ ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ຈີນ ລົງວັນທີ 4 ທັນວາ 2020 ຕາມການປະສານສົມທົບເຮັດວຽກງານຕົວຈິງຮ່ວມກັບເຈົ້າໜ້າທີ່ຕຳຫຼວດຈີນປະຈຳຢູ່ສູນຮ່ວມມືລາວ-ຈີນ ແລະ ປະຕິບັດຕາມສັນຍາການຮ່ວມມືລະຫວ່າງລາວ-ຈີນ ໃນການແລກປ່ຽນຂໍ້ມູນຂ່າວສານ ແລະ ການສົ່ງຕົວຜູ້ຖືກຫາທີ່ເປັນຄົນຕ່າງປະເທດກັບຄືນປະເທດເພື່ອດຳເນີນຄະດີ ຫຼັງຈາກຖືກ ຈັບຢູ່ລາວ. ຕະຫຼອດໄລຍະຜ່ານມາ, ລັດຖະບານລາວກໍຄືກະຊວງປ້ອງກັນຄວາມສະຫງົບ ແລະ ກະໜ່ວຍງານທີ່ກ່ຽວຂ້ອງໄດ້ສຸມໃສ່ສະກັດກັ້ນ ແລະ ກະແກ້ໄຂຢ່າງຈິງຈັງຕໍ່ກັບບັນຫາອາຊະຍາກຳທາງໂທລະຄົມຢ່າງເດັດຂາດ. ປັດຈຸບັນເຈົ້າໜ້າທີ່ວິຊາສະເພາະກຳລັງສືບຕໍ່ຕິດຕາມ, ສືບສວນ ແລະ ດຳເນີນຄະດີຢ່າງຕໍ່ເນື່ອງ. ພ້ອມດຽວກັນນີ້, ລາວຍັງໄດ້ຮ່ວມມືກັບປະເທດໃກ້ຄຽງເນາະ, ອົງການສາກົນໃນການແກ້ໄຂບັນຫາດັ່ງກ່າວ. ໃນໂອກາດນີ້ກໍຮຽກຮ້ອງມາຍັງປະຊາຊົນບັນດາເຜົ່າທຸກຊັ້ນຄົນໃນສັງຄົມ ໃຫ້ມີສະຕິຕໍ່ກົນອຸບາຍຂອງພວກກຸ່ມຄົນບໍ່ດີ. ປັດຈຸບັນບັນຫາອາຊະຍາກຳທາງໂທລະຄົມແມ່ນຮູບແບບການຫຼອກລວງທີ່ຫຼາກຫຼາຍ ແລະ ວິທີປ້ອງກັນຕົນເອງຢ່າງທັນສະໄໝ. ນັກທຸລະກິດ ແລະ ຊາວຄ້າຂາຍ ຫຼື ຜູ້ປະກອບການເຮືອນເຊົ່າ, ໂຮງແຮມ, ອາພາດເມັນ, ຫ້ອງແຖວ ຕ້ອງມີສ່ວນຮ່ວມ ແລະ ໃຫ້ການຮ່ວມມືກັບເຈົ້າໜ້າທີ່, ບໍ່ໃຫ້ກຸ່ມຄົນບໍ່ດີມາສວຍໃຊ້ສະຖານທີ່ຂອງຕົນໃນການກະທຳຜິດກົດໝາຍ. ຕ້ອງມີມາດຕະການເຂັ້ມງວດຕໍ່ຜູ້ໃຊ້ບໍລິການ. ຖ້າຫາກພົບເຫັນມີການເຄື່ອນໄຫວແບບບໍ່ຖືກຕ້ອງ ກໍຕ້ອງລາຍງານຕໍ່ເຈົ້າໜ້າທີ່ຢ່າງຮີບດ່ວນ. ສຳລັບຊາວໜຸ່ມໄວໜຸ່ມ ນັກສຶກສາເນາະ, ນັກຮຽນ, ປະຊາຊົນ ຕ້ອງສຶກສາຄວາມຮູ້ຄວາມປອດໄພທາງໄຊເບີຢູ່ສະເໝີ ແລະ ໃຫ້ຊ່ວຍຄວາມຮູ້ດ້ານດິຈິຕອນໃຫ້ຜູ້ສູງອາຍຸ ຫຼືວ່າຜູ້ທີ່ມີອາຍຸສູງໃນຄອບຄົວ ທີ່ອາດຈະຂາດຄວາມເຂົ້າໃຈເນາະ, ລະມັດລະວັງຕໍ່ການໂຄສະນາແອບອ້າງວຽກງານທີ່ໃຫ້ລາຍຮັບສູງຜິດປົກກະຕິ ໂດຍສະເພາະຕາມສື່ສັງຄົມອອນລາຍ ເຊິ່ງອາດຈະເປັນການຫຼອກລວງ ຫຼື ຄ້າມະນຸດໄດ້. ຜູ້ທີ່ເປັນເຈົ້າຂອງເຮືອນພັກໂຮງແຮມ ຫຼືວ່າອາພາດເມັນຫຍັງຕ່າງໆ ກໍຄືເຈົ້າໜ້າທີ່ໄດ້ເວົ້າມາເນາະ, ກໍຕ້ອງໃຫ້ຄວາມຮ່ວມມືກັບເຈົ້າໜ້າທີ່, ບໍ່ໃຫ້ກຸ່ມແກ້ງດັ່ງກ່າວນີ້ນຳໃຊ້ສະຖານທີ່ຂອງຕົນນີ້ກໍ່ອາຊະຍາກຳ ຫຼືວ່າກະທຳຜິດໃນຮູບແບບທີ່ວ່າສໍ້ໂກງ, ໂດຍສະເພາະແກ້ງຄໍເຊັນເຕີ, ລວມເຖິງວຽກງານອື່ນໆກໍເຊັ່ນດຽວກັນເນາະ, ລວມເຖິງການກໍ່ເຫດ ການຫຼິ້ນການພະນັນບໍ ຫຼືວ່າມົ້ວສຸມອີ່ຫຍັງຕ່າງໆເນາະ, ຜູ້ທີ່ເປັນເຈົ້າຂອງໂຮງແຮມເຮືອນພັກ ຫຼືວ່າຮ້ານອາຫານ ຫຼືວ່າຫ້ອງແຖວຕ່າງໆ ກໍຕ້ອງໃຫ້ຄວາມຮ່ວມມືກັບເຈົ້າໜ້າທີ່. ຖ້າວ່າພົບເຫັນສິ່ງທີ່ຜິດປົກກະຕິກໍຮີບຮ້ອນແຈ້ງເນາະ, ບໍ່ໃຫ້ເຂົາເຈົ້າສວຍໃຊ້ ແລ້ວກໍບໍ່ໃຫ້ມີການຊື້ຈ້າງຈອບອອຍເນາະ. ອັນນີ້ເປັນບັນຫາໄພສັງຄົມ, ຕ້ອງເຂົ້າໃຈວ່ານັ້ນເປັນບັນຫາໄພສັງຄົມ, ເປັນບັນຫາທີ່ເປັນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມຂອງພວກເຮົາ. ສະນັ້ນ ໃຫ້ເປັນຫູເປັນຕາຊ່ວຍເຈົ້າໜ້າທີ່ ເພື່ອວ່າບໍ່ໃຫ້ລູກຫຼານຂອງຕົນເອງນີ້ຕົກເປັນເຫຍື່ອຂອງກຸ່ມແກ້ງ ກຸ່ມຄົນບໍ່ດີຈຳນວນນີ້ ແລ້ວກະບໍ່ໃຫ້ສັງຄົມລາວນີ້ຕົກເປັນເຫຍື່ອ ຖືກສໍ້ໂກງ ຖືກຫຼອກລວງໄປ. ມາຕໍ່ທີ່ຂ່າວປຶກສາຫາລືແກ້ໄຂບັນຫາການຖິ້ມຂີ້ເຫຍື້ອແບບຊະຊາຍໃນຕົວເມືອງ. ອົງການປົກຄອງເມືອງຫາດຊາຍຟອງ ຮ່ວມກັບຫ້ອງການຄຸ້ມຄອງ ແລະ ກະການບໍລິການຕົວເມືອງວຽງຈັນ ຈັດກອງປະຊຸມປຶກສາຫາລືແກ້ໄຂບັນຫາການຖິ້ມຂີ້ເຫຍື້ອຊະຊາຍໃນຕົວເມືອງນະຄອນຫຼວງວຽງຈັນ ໃນວັນທີ 13 ພຶດສະພາ 2026 ໂດຍມີທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງເນາະ, ມີທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ທ່ານ ບົວໄສ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍພາກສ່ວນກ່ຽວຂ້ອງ ການບໍລິສັດຈັດເກັບມ້ຽນຂີ້ເຫຍື້ອ ແລະ ກະການຈັດຕັ້ງບ້ານນີ້ເຂົ້າຮ່ວມເນາະ. ໃນກອງປະຊຸມຄັ້ງນີ້ກະຈັດຂຶ້ນເພື່ອປຶກສາຫາລືແກ້ໄຂບັນຫາການຖິ້ມຂີ້ເຫຍື້ອແບບຊະຊາຍຢ່າງບໍ່ເປັນລະບົບໃນຕົວເມືອງຂອງນະຄອນຫຼວງວຽງຈັນ, ເຊິ່ງຍັງເປັນບັນຫາທີ່ແກ້ໄຂບໍ່ໄດ້, ໂດຍສະເພາະແມ່ນບໍລິເວນທີ່ມີພື້ນທີ່ດິນເປົ່າວ່າງ ລຽບຕາມແຄມທາງເນາະ, ສາຍສຳຄັນຕ່າງໆຂອງເມືອງເທດສະບານ, ເຊິ່ງເຕັມໄປດ້ວຍເສດຂີ້ເຫຍື້ອທີ່ຖືກປະຖິ້ມໄວ້ແບບຊະຊາຍ, ແຕ່ກໍບໍ່ມີໜ່ວຍງານທີ່ກ່ຽວຂ້ອງໃດມາເກັບມ້ຽນ. ຖ້າຫາກວ່າຍັງສືບຕໍ່ປະປ່ອຍເປັນແບບນີ້ ກໍຈະສົ່ງຜົນທາງລົບຫັ້ນແຫຼະ, ສົ່ງຜົນກະທົບເນາະ ທາງດ້ານມີກິ່ນເໝັນບໍ່ເນາະ, ມີຜົນກະທົບຕໍ່ສິ່ງແວດລ້ອມ ໂດຍສະເພາະນີ້ໃນລະດູຝົນ ແລະ ໜຶ່ງໃນນັ້ນ ເມືອງຫາດຊາຍຟອງກໍເປັນອີກເມືອງໜຶ່ງທີ່ກຳລັງພົບບັນຫາການຖິ້ມຂີ້ເຫຍື້ອຊະຊາຍ. ໃນກອງປະຊຸມຜູ້ເຂົ້າຮ່ວມນີ້ກໍໄດ້ຮັບຟັງການເຜີຍແຜ່ຂໍ້ຕົກລົງຂອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງການກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ໂດຍຍົກໃຫ້ເຫັນເຖິງນິຍາມການຄຸ້ມຄອງຂີ້ເຫຍື້ອ, ການດຳເນີນວຽກງານເພື່ອປະຕິບັດມາດຕະການຄຸ້ມຄອງ, ຕິດຕາມກວດກາ, ການຄວບຄຸມ ແລະ ກະການຈັດການຂີ້ເຫຍື້ອ, ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ຄ່ຽນຖ່າຍ ແລະ ສົ່ງອອກ, ລວມເຖິງການແປຮູບ ເພື່ອນຳໃຊ້ປະໂຫຍດຈາກຂີ້ເຫຍື້ອ ແລະ ຈຳກັດຂີ້ເຫຍື້ອດ້ວຍວິທີຕ່າງໆ. ທັງນີ້ກໍເພື່ອຄຳນຶງເຖິງຜົນປະໂຫຍດສູງສຸດທາງດ້ານເສດຖະສາດ, ທັດສະນີຍະພາບ, ສຸຂະພາບ ແລະ ກະການປົກປັກຮັກສາສິ່ງແວດລ້ອມ. ສະນັ້ນ ການກຳຈັດຂີ້ເຫຍື້ອຈຶ່ງແມ່ນວິທີການ ແລະ ກະຂະບວນການໃນການກຳຈັດ ຫຼື ທຳລາຍ ທີ່ຢູ່ພາຍໃຕ້ການຄວບຄຸມທີ່ຖືກຕ້ອງຕາມມາດຕະຖານເຕັກນິກ, ຖືກລັກສະນະສຸຂະອະນາໄມເນາະ, ຮັບປະກັນຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ ຕໍ່ກັບວຽກງານດັ່ງກ່າວນີ້. ນອກຈາກນີ້ ນະຄອນຫຼວງວຽງຈັນກໍຍັງໄດ້ມີນະໂຍບາຍກ່ຽວກັບການຄຸ້ມຄອງກຳຈັດຂີ້ເຫຍື້ອ ເພື່ອຊຸກຍູ້ສົ່ງເສີມການພັດທະນາວຽກງານຄຸ້ມຄອງ ແລະ ກະກຳຈັດຂີ້ເຫຍື້ອ ດ້ວຍການອອກນິຕິກຳເພື່ອສ້າງເງື່ອນໄຂໃຫ້ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງພາຍໃນ ແລະ ຕ່າງປະເທດ ປະກອບສ່ວນເຂົ້າໃນການຄົ້ນຄວ້ານຳໃຊ້ວິທະຍາສາດເຕັກໂນໂລຊີທີ່ທັນສະໄໝນີ້ເຂົ້າຊ່ວຍໃນການຄຸ້ມຄອງ ແລະ ກະກຳຈັດຂີ້ເຫຍື້ອ ໂດຍໃຫ້ສອດຄ່ອງກັບແນວທາງນະໂຍບາຍ, ນິຕິກຳ, ກົດໝາຍ ແລະ ກະແຜນຍຸດທະສາດ, ແຜນຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງວຽງຈັນໃນແຕ່ລະໄລຍະ. ເອົາ ຊົມເຊີຍເນາະ ທີ່ພວກເພິ່ນໄດ້ເອົາໃຈໃສ່ຈັດຕັ້ງປະຕິບັດຢ່າງເຂັ້ມງວດອີ່ຫຼີເນາະ. ການເກັບມ້ຽນຂີ້ເຫຍື້ອ ຫຼືວ່າການຈະກຳຈັດຂີ້ເຫຍື້ອຢູ່ນະຄອນຫຼວງວຽງຈັນ ຍັງເປັນບັນຫາທີ່ທ້າທາຍຫຼາຍພໍສົມຄວນເດ້ ທ່ານຜູ້ຊົມ, ທ່ານຜູ້ຟັງເນາະ. ສະຕິໃນການເຄົາລົບກົດໝາຍ, ສະຕິໃນການຕື່ນຕົວຮັກສາຄວາມສະອາດຢູ່ນຳຕົວເມືອງຕ່າງໆ ຍັງມີໜ້ອຍ, ມັນຍັງມີໜ້ອຍຢູ່. ສັງເກດໄດ້ຢູ່ບ່ອນວ່າບາງຄົນຫັ້ນນະ ຖິ້ມຂີ້ເຫຍື້ອຊະຊາຍຕາມຖະໜົນຫົນທາງນີ້ນະ, ແນມຊ້າຍແນມຂວາບໍ່ເຫັນຜູ້ໃດກໍໄຂແວ່ນລົດລົງ, ບາງຄົນຂີ່ລົດໃຫຍ່ຖິ້ມຂີ້ເຫຍື້ອລົງນຳແວ່ນລົດຫັ້ນ ນຳຖະໜົນຫົນທາງ, ເຮັດໃຫ້ບໍ່ສະອາດຈົບງາມ, ບໍ່ມີສະຕິເຄົາລົບຕໍ່ການຈັດຕັ້ງ, ບໍ່ມີສະຕິຊາດຈັກໜ່ອຍ ບາງຄົນຫັ້ນນະເນາະ, ບໍ່ມີສະຕິໃນການເຄົາລົບລະບຽບກົດໝາຍບ້ານເມືອງຈັກໜ່ອຍ. ເຮັດແນວໃດເນາະ ມັນຈັ່ງຊິມີຄວາມສະອາດງາມຕາ? ກໍບໍ່ຄິດ. ຖ້າເຮົາຖິ້ມໄປແລ້ວ ມັນກໍມີຄວາມເປື້ອນນະເນາະ. ຖ້າເຮົາບໍ່ຮັກສາ ເຮັດແນວໃດເພິ່ນໃຫ້ຊິມາຮັກສາໃຫ້ເຮົາຊັ້ນນະ? ຕາມຖະໜົນຫົນທາງ ດິນເປົ່າວ່າງນີ້ກໍຍັງເຫັນປະຊາຊົນລັກລອບເອົາຂີ້ເຫຍື້ອໄປຖິ້ມຢູ່ຊະຊາຍເນາະ. ບາງຄົນກໍຖິ້ມຢູ່ນຳຮ່ອງລະບາຍນ້ຳຫັ້ນແຫຼະ ແລ້ວກໍຕິວ່າເຈົ້າໜ້າທີ່ນີ້ສ້າງທາງບໍ່ໄດ້ມາດຕະຖານ, ພາກສ່ວນກ່ຽວຂ້ອງສ້າງທາງບໍ່ໄດ້ມາດຕະຖານ ເຮັດໃຫ້ນ້ຳອັ່ງນ້ຳຂັງຕາມຮ່ອງລະບາຍນ້ຳຕ່າງໆ, ນ້ຳຖ້ວມທາງຫັ້ນນະ. ເພິ່ນກໍບໍ່ຄິດຊະວ່າບາງຄົນຫັ້ນນະ ຕົວເອງຫັ້ນນະ ຖິ້ມຂີ້ເຫຍື້ອຊະຊາຍ ແລ້ວເຮັດໃຫ້ຂີ້ເຫຍື້ອໄປອຸດຕັນທໍ່ລະບາຍນ້ຳຫັ້ນ. ມາຕໍ່ທີ່ແຂວງບໍລິຄຳໄຊເນາະ, ມາຕໍ່ທີ່ແຂວງບໍລິຄຳໄຊ. ທ້າຍອາທິດຜ່ານມາ ຢູ່ທີ່ສ່ວຍສາອາກອນປະຈຳແຂວງບໍລິຄຳໄຊ ໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍການຫ້າມພິມຈຳໜ່າຍ ແລະ ນຳໃຊ້ໃບເກັບເງິນທີ່ບໍ່ໄດ້ຮັບການອະນຸຍາດຈາກຂະແໜງສ່ວຍສາອາກອນຂຶ້ນ ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງທ່ານ ວາງເຢຍ ໄຊນາລໍ ຫົວໜ້າສ່ວຍສາອາກອນປະຈຳແຂວງບໍລິຄຳໄຊ, ມີຫົວໜ້າຂະແໜງ, ຮອງຫົວໜ້າຂະແໜງວິຊາການ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ລາຍລະອຽດນັກຂ່າວແຂວງບໍລິຄຳໄຊລາຍງານ. ດຳລັດວ່າດ້ວຍການຫ້າມພິມຈຳໜ່າຍ ແລະ ນຳໃຊ້ໃບບິນເກັບເງິນທີ່ບໍ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນປະຈຳແຂວງ ເພື່ອເຮັດໃຫ້ກົດໝາຍ ແລະ ລະບຽບການທີ່ຖືກຮັບຮອງໃນແຕ່ລະໄລຍະມີຄວາມສັກສິດ ແລະ ເປັນເຄື່ອງມືໃນການຄຸ້ມຄອງລັດ, ຄຸ້ມຄອງສັງຄົມຢ່າງມີຄວາມຍຸຕິທຳ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ໂດຍສະເພາະແມ່ນການນຳໃຊ້ໃບເກັບເງິນທີ່ຖືກຕ້ອງເພື່ອຄຸ້ມຄອງລາຍຮັບລາຍຈ່າຍຂອງບັນດາຫົວໜ່ວຍງົບປະມານ ແລະ ຫົວໜ່ວຍທຸລະກິດ, ແນໃສ່ເຮັດໃຫ້ໃບເກັບເງິນກາຍເປັນເຄື່ອງມືໃນການຄຸ້ມຄອງເກັບລາຍຮັບອາກອນປະເພດຕ່າງໆ ເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງຄົບຖ້ວນຕາມກົດໝາຍ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ງົບປະມານການເງິນພາກລັດ. ກະຊວງການເງິນອອກຄຳສັ່ງຫ້າມບັນດາຂະແໜງການລັດຂັ້ນສູນກາງ ແລະ ທ້ອງຖິ່ນ ທີ່ເຮັດໜ້າທີ່ໃນການເກັບລາຍຮັບຄ່າທຳນຽມ, ຄ່າບໍລິການພິມຈຳໜ່າຍ ແລະ ນຳໃຊ້ໃບເກັບເງິນທີ່ບໍ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນ, ຫ້າມບັນດາຫົວໜ່ວຍວິສາຫະກິດທັງພາຍໃນ ແລະ ຕ່າງປະເທດ ທີ່ດຳເນີນເຄື່ອນໄຫວທຸລະກິດຢູ່ພາຍໃນດິນແດນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ບໍ່ໃຫ້ພິມຈຳໜ່າຍ ແລະ ນຳໃຊ້ໃບເກັບເງິນທີ່ບໍ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນ. ໃບເກັບເງິນທີ່ຖືກຕ້ອງແມ່ນໃບເກັບເງິນທີ່ໄດ້ລະບຸໄວ້ໃນມາດຕາ 53 ຂອງກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ ສະບັບເລກທີ 66/ສພຊ ລົງວັນທີ 17 ມິຖຸນາ 2019 ແລະ ມາດຕາ 3 ຂໍ້ 4, ມາດຕາ 7, 8, 9 ແລະ 22 ຂອງດຳລັດວ່າດ້ວຍການຄຸ້ມຄອງໃບເກັບເງິນ ສະບັບເລກທີ 297/ລບ ລົງວັນທີ 29 ສິງຫາ 2022 ເຊິ່ງປະກອບດ້ວຍໃບເກັບເງິນທີ່ກະຊວງການເງິນພິມຈຳໜ່າຍ, ໃບເກັບເງິນທີ່ຫົວໜ່ວຍທຸລະກິດ ພິມນຳໃຊ້ໃບເກັບເງິນອອກດ້ວຍເຄື່ອງບັນທຶກການຂາຍສິນຄ້າ ແລະ ການບໍລິການໃບເກັບເງິນເອເລັກໂຕນິກ ແລະ ເອກະສານຢັ້ງຢືນການຊື້ຂາຍຂອງປະຊາຊົນ, ກຸ່ມການຜະລິດ ແລະ ຜູ້ທີ່ບໍ່ມີພູມລຳເນົາ ຫຼື ຜູ້ທີ່ມີພູມລຳເນົາທີ່ສ້າງຕັ້ງວິສາຫະກິດຢູ່ເຂດເສດຖະກິດພິເສດ ທີ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນ. ວຽງແກ້ວ ຄຳໄຊປັນຍາ ລາຍງານຈາກແຂວງບໍລິຄຳໄຊ. ອອກຈາກແຂວງບໍລິຄຳໄຊມາຕໍ່ທີ່ແຂວງເຊກອງ ໃນວັນທີ 5 ພຶດສະພານີ້, ທ່ານນາງ ຈັນທະຄອນ ບົວລະວັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະໄດ້ລົງຕິດຕາມໂຄງການກໍ່ສ້າງຊົນລະປະທານເຊນ້ຳນ້ອຍ ໃນໄລຍະທີ 2 ເຂດບ້ານລະວີ ເມືອງລະມາມ ແຂວງເຊກອງ ໂດຍການຕ້ອນຮັບຂອງທ່ານ ບຸນສົ່ງ ລຳມະຍົດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ລາຍລະອຽດນັກຂ່າວແຂວງເຊກອງລາຍງານ. ຄະນະຮັບຜິດຊອບໂຄງການລາຍງານວ່າ ໂຄງການຊົນລະປະທານຝາຍນ້ຳລົ້ນເຊນ້ຳນ້ອຍ 1 ເມືອງລະມາມ ແຂວງເຊກອງ ເປັນໂຄງການບຸລິມະສິດຂອງແຂວງ ກໍຄືຂອງລັດຖະບານ, ຫົວງານເປັນຝາຍນ້ຳລົ້ນ. ຕາມການອອກແບບໃນເບື້ອງຕົ້ນ ແມ່ນສາມາດຫົດນ້ຳໄດ້ 2,000 ເຮັກຕາ, ແຕ່ມາຮອດປັດຈຸບັນນີ້ ສະໜອງນ້ຳໄດ້ພຽງ 1,600 ເຮັກຕາ, ລະດູແລ້ງ 210 ເຮັກຕາ. ໂຄງການດັ່ງກ່າວແມ່ນສະພາແຫ່ງຊາດໄດ້ຮັບຮອງເຂົ້າແຜນການລົງທຶນຂອງລັດແຕ່ປີ 2009 ເຊິ່ງມີມູນຄ່າໂຄງການທັງໝົດ 217 ຕື້ 897 ລ້ານກວ່າກີບ. ໄດ້ແບ່ງການຈັດຕັ້ງປະຕິບັດອອກເປັນສອງໄລຍະ ຄື ໄລຍະໜຶ່ງເລີ່ມຈັດຕັ້ງປະຕິບັດມາແຕ່ປີ 2009 ຫາປີ 2012 ມີມູນຄ່າການລົງທຶນທັງໝົດ 118 ຕື້ 182 ລ້ານກວ່າກີບ, ໂດຍແມ່ນກົມຊົນລະປະທານເປັນເຈົ້າຂອງໂຄງການ ແລະ ໄດ້ມອບໃຫ້ບໍລິສັດ ຫົງຄຳກໍ່ສ້າງສ້ອມແປງຊົນລະປະທານພາກໃຕ້ ເປັນຜູ້ຮັບເໝົາກໍ່ສ້າງ ຕາມສັນຍາສະບັບເລກທີ 1899/ສປທ ລົງວັນທີ 10 ພະຈິກ 2009 ເຊິ່ງປັດຈຸບັນປະຕິບັດສຳເລັດ 100 ສ່ວນຮ້ອຍ. ສ່ວນໄລຍະສອງ ແມ່ນເລີ່ມຈັດຕັ້ງປະຕິບັດແຕ່ປີ 2013 ຫາປີ 2026 ມູນຄ່າໂຄງການລົງທຶນ 99 ຕື້ 714 ລ້ານກວ່າກີບ, ແມ່ນໄດ້ຈັດຕັ້ງປະຕິບັດສຳເລັດແລ້ວເປັນສ່ວນໃຫຍ່, ຍັງຄ້າງພຽງແຕ່ 4 ຈຸດກວ່າສ່ວນຮ້ອຍ, ເຊິ່ງປັດຈຸບັນແມ່ນພວມສືບຕໍ່ກໍ່ສ້າງ, ຄາດວ່າຈະໃຫ້ສຳເລັດທ້າຍເດືອນມິຖຸນາ ປີ 2026 ນີ້. ໂອກາດດັ່ງກ່າວນີ້, ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຊີ້ນຳພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ ປະສານງານກັນຢ່າງລະອຽດກັບກົມຊົນລະປະທານ ແລະ ບໍລິສັດຮັບເໝົາກໍ່ສ້າງ ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ໄດ້ດຳເນີນເປັນປົກກະຕິ ເພື່ອໃຫ້ສຳເລັດຕາມແຜນການທີ່ວາງໄວ້. ອັນຮີບດ່ວນປັດຈຸບັນແມ່ນສູ້ຊົນໃນການສະໜອງນ້ຳຫົດເນື້ອທີ່ການຜະລິດໃຫ້ໄດ້ 2,000 ເຮັກຕາ ເພື່ອໃຫ້ປະຊາຊົນໃນເຂດເມືອງລະມາມສາມາດນຳໃຊ້ເຂົ້າໃນການຜະລິດ ເພື່ອຍົກສູງສະມັດຕະພາບການຜະລິດ, ຄ້ຳປະກັນສະບຽງອາຫານ ແລະ ເປັນສິນຄ້າໃນເຂດໂຄງການດັ່ງກ່າວ. ສະໄໝ ບົວລະພາ ນັກຂ່າວວິທະຍຸກະຈາຍສຽງແຂວງເຊກອງລາຍງານ. ອັນນັ້ນກໍເປັນຂ່າວທັງໝົດທີ່ເກີດຂຶ້ນໃນມື້ນີ້ເນາະ ທີ່ຜູ້ດຳເນີນລາຍການໄດ້ນຳເອົາມາສະເໜີໃຫ້ມິດລາຍການໄດ້ຮັບຊົມຮັບຟັງ, ກໍຫວັງວ່າຈະສ້າງຄວາມຮັບຮູ້ເຂົ້າໃຈໃຫ້ມິດລາຍການບໍ່ຫຼາຍກໍໜ້ອຍເນາະ. ມາເບິ່ງເວລາໃນປັດຈຸບັນນີ້ ກໍຖືວ່າຍັບຈໍ່ມໍເຂົ້າມາເຕັມທີ່ແລ້ວ. ຕ້ອງຂໍຂອບໃຈມິດລາຍການທີ່ໃຫ້ກຽດຕິດຕາມຮັບຊົມຮັບຟັງລາຍການຂອງພວກເຮົາໂດຍດີຕະຫຼອດມາ. ຂໍຂອບໃຈສຳລັບມິດລາຍການ ແລະກະຂໍຂອບໃຈເນາະ ສຳລັບການຕິດຕາມຮັບຊົມລາຍການຂອງພວກເຮົາ. ຖ້າວ່າຢາກປະກອບສ່ວນ ຫຼືວ່າຢາກມີຄຳຄິດຄຳເຫັນຄືຈັ່ງໃດ, ຢາກຕຳໜິສົ່ງຂ່າວແນວໃດ ກໍສາມາດໂທລະສັບມາໄດ້ ໝາຍເລກໂທລະສັບ 021212468. ພວກເຮົາ ຍອມຮັບເອົາຄວາມຢືດຢາວທຳຂ່າວ ຫຼືວ່າຄວາມຕຳໜິສົ່ງຂ່າວ, ຄຳຕຳໜິສົ່ງຂ່າວຂອງທ່ານນັ້ນ ລ້ວນແລ້ວແຕ່ເປັນທິດແຍງທາງໃຫ້ແກ່ພວກເຮົາໃນການປັບປຸງລາຍການຂອງພວກເຮົາ. ມາຮອດນີ້ລາຍການໝົດເວລາລົງໄປພໍດີ. ເອົາເປັນວ່າຜູ້ດຳເນີນລາຍການພ້ອມດ້ວຍທີມງານຈາກລາຮັບຟັງໄປພຽງເທົ່ານີ້. ພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ ສະບາຍດີ.